ຈະມາເປັນໂຕເຮົາໃນເວີຊັນປັດຈຸບັນ ມັນບໍ່ໄດ້ງ່າຍເລີຍ. ຊິມີໃຜຮູ້ວ່າເຮົາມີຄວາມພະຍາຍາມມາຂະໜາດໃດ? ເປັນຄົນທີ່ບໍ່ໄດ້ເກີດມາຈາກຄວາມພຽບພ້ອມ, ແຕ່ກໍເຮັດຕົວເອງໃຫ້ພ້ອມກັບການປ່ຽນແປງທີ່ຈະເກີດຂຶ້ນໃນທາງຂ້າງໜ້າຢູ່ສະເໝີ. ສິ່ງທີ່ພະຍາຍາມມື້ນີ້ບໍ່ມີໃຜເຫັນ, ແຕ່ພວກເຂົາຈະເຫັນໃນມື້ທີ່ມັນສະຫວ່າງແລ້ວ. ເຮັດຕໍ່ໄປ, ເຖິງວ່າຊິບໍ່ມີໃຜແນມມາກໍຕາມ. ບໍ່ຕ້ອງລໍໃຫ້ພ້ອມ, ເພາະຄວາມພ້ອມທີ່ລໍມັນບໍ່ມີຢູ່ຈິງ. ຈະບໍ່ລໍໃຫ້ໃຜມາບອກໃຫ້ເລີ່ມ, ເພາະນີ້ມັນຄືຊີວິດເຮົາ. ຢ່າຖ້າແຮງບັນດານໃຈຈາກໃຜ, ເພາະບໍ່ມີໃຜຈະມາຮັບຮູ້ບັນຫາຂອງເຮົາໄດ້ເລິກເຊິ່ງເທົ່າກັບໂຕເຮົາເອງ. ເຮົາມາເຮັດປັດຈຸບັນເພື່ອອະນາຄົດກັນດີກວ່າ. ທຸກໆມື້ທີ່ໄດ້ລົງມືທຳ, ມັນຄືການບົ່ມໂຕເອງ. ເຖິງຊິບໍ່ມີໃຜເຫັນ, ກໍບໍ່ຟ້າວໃຫ້ຜູ້ໃດແນມມາ. ພັດທະນາຕົວເອງໄປເລື້ອຍໆ, ຈົນກວ່າຈະມີຄົນບອກວ່າ ຊີວິດເຮົາໂຄດຈະມາໄກ. ຫາກໄດ້ຍິນສຽງຜ່ານເຂົ້າມາໃນຫູວ່າຄົນແບບເຮົາບໍ່ໜ້າຈະເຮັດໄດ້, ນັ້ນແຫຼະຄືສຽງຂອງຄວາມທ້າທາຍ. ສຽງນີ້ເລີຍຄືແຮງບັນດານໃຈ. ຖ້າຢາກກ້າວຂາໄປໄກ,